700 ປາຍ. 700 ປາຍ. ເບິ່ງ 700 ປາຍນີ້ ມີຈັກຊົນເຜົ່າຢູ່ບ້ານເຮົາ? ຊົນເຜົ່າ ກະມີຊົນເຜົ່າດຽວ ຊົນເຜົ່າຜູ້ໄທ. ໂອ້ ຜູ້ໄທລ້ວນເລີຍເນາະ. ຜູ້ໄທລ້ວນເລີຍ ນອກຈາກວ່າເຂີຍຊູມານະເປັນລາວ. ເຂີຍຊູນີ້ໝາຍເຖິງຫຍັງນີ້ພໍ່? ເຂີຍຊູໝາຍຄວາມວ່າ ອັນເຂີຍບ້ານອື່ນມາເອົາເມຍບ້ານເຮົາ. ບໍ່ມີເງິນກໍຊູໄດ້ບໍ່? ໂອ້ຍ ກໍບໍ່ໄດ້ແລ້ວເນາະ ກໍເຮັດຕາມຮີດຕາມຄອງ. ບໍ່ຫຼາຍ ບໍ່ ຄ່າດອງກໍແພງໄດ໋ ຮີດອັນນັ້ນໄດ໋ ຮີດເມືອງວັງໄດ໋. ໂອ້ ຮີດເມືອງວັງ ຮີດເມືອງວັງນີ້ເປັນຮີດແນວໃດພໍ່? ວ້າຍ ຮີດເມືອງວັງກໍນອກມາຫານາມາສູ່ກໍມີງົວສອງໂຕແລ້ວ. ໂອ້ ງົວສອງໂຕ. ມີງົວເປັນ ງົວຕາຍ. ງົວເປັນກໍຢູ່ໃນໃບນ້ຳຕານສານກົມ. ໂອ້ ງົວຕາຍກໍຖືວ່າເອົາມາຂ້າໃນມື້ແຕ່ງງານ. ຄຳອີກ. ຄຳອີກ. ຄຳ. ຄຳຫຼາຍປານໃດນີ້? ບໍ່ຫຼາຍດອກ ປະມານ 4-5 ບາດນີ້ແຫຼະ. ສະບາຍດີເມືອງໄຊພູທອງເນາະ ຕອນນີ້ບ່າວຕຽງຄຳຢູ່ທີ່ບ້ານທ່າໂພພີ່ນ້ອງ ເມືອງໄຊພູທອງ ແຂວງສະຫວັນນະເຂດເນາະ ເປັນເທື່ອທຳອິດທີ່ມາຢ້ຽມຢາມໝູ່ບ້ານນີ້ເນາະ ເຊິ່ງມາມື້ວານນີ້ນະ ເຫັນທາງຊອຍເຂົ້າບ້ານເຂົາເຈົ້າງາມ ແລ້ວກະເປັນໝູ່ບ້ານທີ່ໃຫຍ່ອີ່ຫຼີເນາະ ຖືວ່າເຮືອນຊານແຕ່ລະຫຼັງນີ້ເປັນເຮືອນທີ່ໃຫຍ່ອີ່ຫຼີ. ບ້ານນີ້ກໍບໍ່ຄິດວ່າໝູ່ບ້ານເພິ່ນຊິໃຫຍ່ ແລ້ວກໍຈະເລີນປານນີ້. ດຽວຈັ່ງໃດ ດຽວເຮົາໄປເລາະເບິ່ງຈັກໜ້ອຍໜຶ່ງພີ່ນ້ອງ ກັບທີມງານວົງດົນຕີແກ້ວໂຊກໄຊເນາະ. ຕອນນີ້ນາຍບ້ານເພິ່ນກຳລັງປະກາດຫຍັງ ເຮົາຍັງຟັງບໍ່ຮູ້ເລື່ອງເລີຍ ຟັງບໍ່ຮູ້ເລື່ອງເລີຍ ເປີດເພງແຕ່ເຊົ້າເນາະ. ເພງກໍບໍ່ແມ່ນເພງອື່ນເພງໄກເດ້ພີ່ນ້ອງ ເພງສາຍັນເດ້ເນາະ. ບໍ່ແມ່ນທຳມະດາເດ້ ກັບອ້າຍບ່າວຄຳມ່ວນທີ່ເຮົາ. ເອົ້າ ສະບາຍດີເດີ ບ່າວກອງມາ ກອງມາພາສາວເລາະ. ໂອ້ຍ ເອີຍ ປ່ຽນລະ ພາກະເທີຍເລາະລະ. ເອີຍ ອາຍ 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 ສຸດຍອດລະເລື່ອງງານ ສາມງານເລີຍ. ເອົາ ໂອ້ ດຽວເຮົາຊິເລາະລົງໄປບ້ານໄປເບິ່ງອີ່ແມ່ເພິ່ນກ່ອນ. ສະບາຍດີແມ່ ຕອນເຊົ້າ. ເອ ພາໄດ້ໄປໃສອັນນີ້? ໄປໃສ່ບາດມາລະ. ໂອ້ ໃສ່ແຕ່ເຊົ້າເນາະ ອີ່ພີ່ເນາະ. ໂອ້ ເບິ່ງມັນຈັກໂມງລະ ໄປໃສ່. ປາດໂທ້ 7 ໂມງ. ຢູ່ໃສບ່ອນວັດນະ? ລົງທາງຄົນບໍ່ອຶດແຫຼະດຽວນີ້ເຈົ້າ. ເອົາ ຊິມາເຮືອນລະ. ໂອ້ ໄປ ວັດມີແຕ່ວັດດຽວທາງເຂົ້າລະຫວາເນາະ ທາງນີ້ເນາະ. ແຄມຂອງພຸ້ນອີກ. ບ່ອນເຮືອນຫີນເດ້ຢູ່ໃສ? ເຮືອນຫີນນະ ຢູ່ໃສເຮືອນຫີນ? ໄກ ໄກບໍ່ຈາກບ້ານເຮົາໄປນີ້? ໄກ ໄກເຕີບເນາະ. ພະເມືອງໄຊພູທອງໄປ. ເປັນຜູ້ໄທເນາະ ອັນນີ້ເນາະ ບ້ານນີ້ເນາະ. ບ້ານທ່າໂພນີ້ຜູ້ໄທເນາະ. ຜູ້ໄທແຫຼະ ຜູ້ໄທເທົ່າບ້ານດຽວນີ້ແຫຼະ. ກາຍນັ້ນບໍ່ມີດອກຜູ້ໄທບ້ານນີ້ນະ. ເອົາ ບ້ານໄທເຈົ້າຕັ້ງຈະເລີນ. ອັນນີ້ລູກມາແຕ່ຄຳມ່ວນ ພໍດີມາພັກຢູ່ເຮືອນຫົວໜ້າວົງດົນຕີ. ເອົາ ຝາກແດ່ເດີ ຊ່ອງຕຽງຄຳນາກາຍ ເຫັນວິວບ້ານງາມໆຂອງອີ່ແມ່ແຫຼະ. ມີຄົນມາຖ່າຍຢູ່ບໍ່ແມ່? ບໍ່ມີເນາະ ບໍ່ຄ່ອຍມີເນາະ. ເຫັນຫຼາຍຢູ່ຄົນມາຖ່າຍ. ເອົາ ປີນີ້ມາອີກນີ້. ໄດ້ເຂົ້າກ້ອງຄັກແຫຼະ ມາແຕ່ໃສ່ບາດອີກ. ສາວຜູ້ໄທພີ່ນ້ອງນີ້ກໍໄດ້. ຜູ້ສາວຜູ້ໄທແຕ່ກີ້. ເຈົ້າເຄີຍໄປນັ້ນ ອັນມີບໍ່ເວົ້າຄືຊຸມຂ້ອຍນີ້? ມີແຫຼະແມ່ ທາງຄຳມ່ວນກໍມີຫຼາຍບ້ານຢູ່. ມີກໍບໍ່ຄືເນາະ ບໍ່ຄືປານໃດເນາະ. ບາງ ຖ້າເປັນຜູ້ໄທກະເທີນ ເຂົາກໍຊິເວົ້າຄ້າຍໆກັບລູກ. ແຕ່ວ່າຄັນຜູ້ໄທແທ້ ເຂົາກໍໄປຊິເລີ. ເອ້ ຊຸມຂ້ອຍນີ້ເນາະ. ແມ່ນໆໆ ຜູ້ໄທແທ້. ດຽວນີ້ເດ້ ຊຸມຂ້ອຍບໍ່ເວົ້າຊິເລີແທ້ໆ ແຕ່ເຜົ່າລຸ້ນພໍ່ລຸ້ນແມ່ເພິ່ນບໍ່ເຮັດໜັງສືນຳ ເພິ່ນມີແຕ່ວ່າໄປເຜີ. ໄປ ໂອ້ ແມ່ນພີເລີ ເພິ່ນວ່າແບບນີ້ໄດ໋. ຊຸມຂ້ອຍເວົ້ານຳໜັງສືໄດ໋ ອັນນີ້ນະ. ຊຸມຂ້ອຍເຮັດໜັງສື ຊຸມຂ້ອຍເວົ້ານຳໜັງສື. ອີໂພອີເບະບໍ່? ບໍ່ ບໍ່ເນາະ. ຖ້າອີໂພອີເບະນີ້ຊິເປັນ ເອີ້ນເຜົ່າໂຢຍ ເຜົ່າຍໍ ປະມານນັ້ນ. ເກົ່າອີພໍ່ອີແມ່ເພິ່ນມີແຕ່ເວົ້າແມ່ນພີເລີ ແມ່ນເຜີ ໄປຊິເລີ ຂາຍແຫຼະ ເພິ່ນວ່າຂາຍກັນ. ບໍ່ ຢູ່ໃສເຮືອນນີ້ແມ່ ຢູ່ໃສ? ເອົາ ໂດຍ ເອົາລົງ. ປ້າ ເຮືອນເກົ່າແກ່ດັ້ງເດີມອີ່ຫຼີໄດ໋ພີ່ນ້ອງນີ້ ເບິ່ງ ສັງເກດເບິ່ງອັນຮູບຊົງບ້ານນີ້ເນາະ ແຕ່ກ່ອນລະແມ່ນປຸກເຮືອນຫຼັງໄມ້ ແລ້ວກໍມາຍຸກຊຸມື້ນີ້ກໍກໍ່ພື້ນຂຶ້ນມາ ເປັນບ້ານເດີມເລີຍເນາະແມ່ເນາະ. ໂດຍ ໂດຍ ໂອເຄ ຂອບໃຈເດີແມ່ເດີ ໂດຍ ຂອບໃຈຫຼາຍໆ. ເອົາ ມື້ນີ້ຊ້ຳກັບມາເປັນທີມເລີຍໄດ໋ພີ່ນ້ອງພຸ້ນນະ ຜູ້ໃດສົນໃຈ ອັນນີ້ກໍຜູ້ບ່າວເດີ ໂສດຄືກັນ ອັນນີ້ຄ່ອນຂ້າງວ່າມີເຈົ້າຂອງແລ້ວໜ້ອຍໜຶ່ງ ກະເທີຍຈອງແລ້ວ ອັນນີ້ໂສດເຄິ່ງໜຶ່ງ ເອົາ ຜູ້ຖືກ້ອງນີ້ແຫຼະໂສດ 100 ເປີເຊັນ ໂສດ 100 ເປີເຊັນ. ຢ່າໄປເຊື່ອເດີ ຢ່າໄປເຊື່ອເດີ ກ້ອງເຮັດຕົວການເດີ ຢ່າ. ໜັກກວ່າໝູ່ແມ່ນບໍ່? ແມ່ນ ໜັກກວ່າໝູ່. ເບິ່ງບັນຍາ ກາດ ເບິ່ງບັນຍາກາດເຮືອນເພິ່ນ ຖືວ່າເປັນບ້ານທີ່ພັດທະນາແລ້ວ ເປັນບ້ານທີ່ຈະເລີນແລ້ວອີ່ຫຼີພີ່ນ້ອງ ແຕ່ວ່າຕາມທີ່ພໍ່ແຕງຄຳສັງເກດເບິ່ງ ໝູ່ບ້ານເພິ່ນນີ້ຊິເປັນໝູ່ບ້ານຊາວກະສິກຳເນາະ ໜ້າຈະເຮັດນາປູກເຂົ້າເປັນຫຼັກ. ເຮືອນຊານເພິ່ນມີແຕ່ຫຼັງໃຫຍ່ໆເລີຍ ຫຼັງດັ້ງຫຼັງເດີມເລີຍ ເຫັນບໍ່? ເຮືອນຫຼັງແບບບ້ານເກົ່ານີ້ ເຂົາເຈົ້າກໍຊິປຸກຕິດຕໍ່ກັນໄປເນາະ ແຕ່ຍັງດີທີ່ເຂົາເຈົ້າມີຊອຍ ບໍ່ມີຮົ້ວເລີຍພີ່ນ້ອງ ແຖວນີ້ນີ້ ຈຸດແຖວນີ້ນີ້ບໍ່ມີຮົ້ວເລີຍ ສອງຫຼັງຊ້ອນກັນ ຊ້ອນກັນເຂົ້າໄປເລີຍ ເຮືອນຊານເພິ່ນ ມີແຕ່ຫຼັງບັກໃຫຍ່ພີ່ນ້ອງ ຖືວ່າໃນເມື່ອກ່ອນນີ້ເພິ່ນກະຈັດສັນໝູ່ບ້ານເພິ່ນໄດ້ດີສົມຄວນເລີຍ ເຮືອນເພິ່ນຈະຄ້າຍໆແຖວພາກເໜືອກະທາງໄຊຍະບູລີ ມັນມີບ້ານໜຶ່ງກະຊິປະມານນີ້ແຫຼະ ເຮືອນຊານ ງາມໆ ໝູ່ບ້ານເພິ່ນງາມຫຼາຍ. ໂອ້ ເຮືອນເພິ່ນພີ່ນ້ອງ ຫຼັງບັກໃຫຍ່ເລີຍເດ້ ເຮືອນແຖວນີ້ນີ້ ເພິ່ນຕາກເຂົ້າ ເຫັນບໍ່? ເປັນຄົວເຮືອນກະສິກອນ ຄົວເຮືອນກະສິກຳ ป๊າດ ໂຕຕາກເຂົ້າຂ້າງໃນພຸ້ນເລີຍ ນີ້ ເຂົ້າ ໂອ້ ເປັນເຮືອນກະສິກຳ ເປັນບ້ານກະສິກຳອີ່ຫຼີນີ້ ຕາກເຂົ້ານີ້ ຖ້າຄ້າຍໆຄືຢູ່ສຸລິນເນາະພີ່ນ້ອງເນາະ ຢູ່ສຸລິນ ຢູ່ແຖວບ້ານເບົາຕອມນີ້ກະຊິປະມານນີ້ເນາະ ແຕ່ວ່າເຂົາເຈົ້າຊິຕາກເຂົ້າ ຄືເສັ້ນທາງຢູ່ພຸ້ນມັນຊິໃຫຍ່ເນາະ ເສັ້ນທາງເຂົ້າບ້ານນະ ເຂົາເຈົ້າຕາກເຂົ້າຢູ່ບ້ານເລີຍ ອັນນີ້ເຂົາເຈົ້າຕາກເຂົ້າຢູ່ເດີ່ນໃຜເດີ່ນລາວ. ຊິເລາະເສັ້ນວັດນີ້ບໍ່? ຄືເລາະເສັ້ນວັດ ເສັ້ນວັດ ເສັ້ນນີ້. ໂອ້ ມີໝູ່ບ້ານນີ້ໃຫຍ່ເດ້ພີ່ນ້ອງ ຕາມທີ່ບ່າວຕຽງຖາມນີ້ປະມານຢູ່ 700-800 ຫຼັງຄາເຮືອນເນາະ ເປັນໝູ່ບ້ານທີ່ໃຫຍ່ ໃຫຍ່ສົມຄວນ ເບິ່ງຮ້ານຄ້າຮ້ານຂາຍ. ບໍ່ໄດ້ສຸດ ຕາມເສັ້ນ. ໂອ້ ເບິ່ງ ເສັ້ນວັດແລ້ວໄປເສັ້ນນີ້. ເອົາ ດຽວເບິ່ງນີ້ກ່ອນ. ໂອ້ ໂຕ ບ້ານເຮືອນ ເພິ່ນຂາຍເຄື່ອງຢູ່ໃນເຮືອນເລີຍ ແຕ່ວ່າເປັນບ້ານໃຫຍ່ອີ່ຫຼີ. ໂອ້ ຄັກໆໆ ບ້ານນີ້ສຸດຍອດເລີຍ ໃຫຍ່ຫຼາຍ. ໂອ້ຍ ຍ່າງໃຫ້ຖືກທາງເລີຍເດ້ ພີ່ນ້ອງເອີຍ. ໂອ້ ເບິ່ງບັນຍາກາດບ້ານເຮືອນ ເປັນບ້ານເດີມທາງຄອນກຣີດເບິດເລີຍ. ນີ້ ອັນນີ້ລະເພິ່ນເອີ້ນ ຊື່ຢູ່ໄກໃບຢູ່ໄປຊານ ເພິ່ນວ່າ ໃບພູ. ເສັດບາດນີ້ ເຫັນບໍ່? ກັບເຮືອນກັບຊານໄດ້ເດີເຈົ້າ. ຕົ້ນພ້າວ ຄັນບ້ານເດີມນີ້ເຮົາຊິເຫັນຕົ້ນພ້າວໂລດ ແຕ່ວ່າຖ້າເປັນບ້ານທີ່ ບ້ານເດີມໆນີ້ ຕົ້ນພ້າວມັນຊິສູງໆເນາະ ຕົ້ນພ້າວນີ້ບົ່ງບອກເຖິງການຕັ້ງບ້ານໄດ້ເລີຍ. ມາແຕ່ວັດເດ້ ເພິ່ນມາແຕ່ວັດ. ໂອ້ ຖືວ່າບ້ານເຮືອນໃຫຍ່ອີ່ຫຼີພີ່ນ້ອງ. ດຽວໃຫ້ພີ່ນ້ອງເບິ່ງວ່າບ້ານເຮືອນເພິ່ນໃຫຍ່ສ່ຳໃດ. ຖືວ່າທາງຊອຍໃນບ້ານເພິ່ນນີ້ ເທຄອນກຣີດເບິດທຸກຊອຍເລີຍ ບໍ່ມີຊອຍໃດທີ່ຍັງເປັນທາງແດງ. ເປັນເສັ້ນທາງທີ່ໄດ້ຮັບການພັດທະນາຈົນເບິດແລ້ວເນາະ ຢູ່ບ້ານ. ເປັນໝູ່ບ້ານທີ່ພັດທະນາອີ່ຫຼີ ທີ່ບ່າວຕຽງຄຳໄດ້ເຫັນເນາະ. ຮະ? ອັນນີ້ເປີດເອົາໄວ້ ບັດມີ FC ມາຂໍລາຍເຊັນ. ໂອ້ ຮອດວັດລະ. ບ້ານນີ້ເພິ່ນນັບຖືສາສະໜາພຸດ. ຢູ່ຫັ້ນມີວັດ ກະສ່ວນໃຫຍ່ຢູ່ປະເທດລາວເຮົາກະແມ່ນສາສະໜາພຸດ ແລ້ວກະໂດຍສະເພາະແມ່ນບ້ານຊົນເຜົ່າຜູ້ໄທພີ່ນ້ອງ ຕ້ອງມີວັດໂລດ. ບ້ານເຮືອນເພິ່ນ ໂອ້ ມີແຕ່ຫຼັງໃຫຍ່ໆເລີຍ ມີແຕ່ຫຼັງໃຫຍ່ໆ ຈະຄ້າຍໆແຖວບ້ານໜອງເລືອ ສຸລິນ ກະຊິປະມານແບບຊີ້ເນາະ. ຕາມທີ່ໄດ້ຍິນເພິ່ນວ່າ ທາງທີ່ເຂົາເຈົ້າເທຄອນກຣີດນີ້ເປັນເງິນຂອງຊາວບ້ານເກັບກັນ ແຕ່ລະປີ ແຕ່ລະປີແລ້ວກໍມາເທ. ຖືວ່າມີຄວາມສາມັກຄີກັນສູງສົມຄວນເລີຍ ທີ່ເຮັດທາງລະດັບນີ້ໄດ້. ແຕ່ວ່າກໍໜ້າຈະສົມທົບກັບພາກລັດນຳຈຳນວນໜຶ່ງ. ຮອດວັດໄປແລ້ວພີ່ນ້ອງ ວັດ. ລະ ໃຫ້ຖາມ ໂຮງຮຽນຢູ່ໄກບໍ່? ໂຮງຮຽນໄກບໍ່? ມັນມີຮອດຫ້ອງໃດນີ້? ມ.1 ມ.2 ມ.7 ຮອດ ມ.7 ເລີຍ. ອໍ ມີໂຮງຮຽນຮອດ ມ.7. ໄປແມ່ນ ດຽວເຂົ້າເບິ່ງໃນວັດ. ໂອ້ ເພິ່ນໃສ່ບາດແຕ່ເຊົ້າອີກເດ້ ເພິ່ນໃສ່ບາດຕັ້ງແຕ່ 6 ໂມງ. ກະຖ້າສາສະໜາພຸດນີ້ກະຖືວ່າຕົ້ນຕຳລັບແຫຼະ ຊົນເຜົ່າຜູ້ໄທ ທີ່ເຂົາເຈົ້າເຮັດບຸນສິນກິນທານອີ່ຫຍັງຕ່າງໆ. ໂອ້ ວັດເພິ່ນກະບັກໃຫຍ່ ສົມກັບເປັນໝູ່ບ້ານໃຫຍ່ອີ່ຫຼີ. ເຮັດບຸນທຳມະດານີ້ບໍ່? ໂອ້ ໃສ່ບາດວັນສິນຊື່ໆ. ປາດໂທ້ ໃສ່ບາດວັນສິນຊື່ໆໄດ໋ນີ້ພີ່ນ້ອງ. ນີ້ຄືວັດບ້ານທ່າໂພ ເມືອງໄຊພູທອງ ແຂວງສະຫວັນນະເຂດເນາະ. ໃຫຍ່ສົມຄວນເລີຍວັດເພິ່ນ. ປະຕູແມ່ນບໍ່? ມັນເປັນອີ່ຫຍັງຫັ້ນນະ? ເພິ່ນສ້າງຫຍັງ? ຫໍກອງເນາະ ໜ້າຈະເປັນຫໍກອງ. ນີ້ເປັນ ເພິ່ນລົງມາໃສ່ບາດວັນສິນຊື່ໆເດ້ພີ່ນ້ອງ ມັນເປັນສິນດັບເນາະ. ມີຜູ້ເຖົ້າຜູ້ແກ່ເພິ່ນມາ. ນີ້ຄືຊາວພຸດ ທີ່ເປັນຊົນເຜົ່າຜູ້ໄທເນາະ ເພິ່ນລົງມາເຮັດບຸນ. ມາເບິ່ງພີ່ນ້ອງຊາວບ້ານທ່າໂພ. ນີ້ມັນຮ້ານຫຍັງເນາະນີ້ເນາະ? ໂອ້ ສຳບາຍດີ. ຄືພາກັນມານັ່ງຊຸມກັນ ບໍ່ຊິມາແຕ່ວັດບໍ? ໄປກ່ຽວເຂົ້າ. ໂອ້ ຊິໄປກ່ຽວເຂົ້າ. ເຈົ້າ. ໂອ້ ຢູ່ນີ້ ໂອ້ ຢູ່ນີ້ເຮັດນາເນາະ. ແມ່ນແລ້ວ. ເປັນຊົນເຜົ່າຜູ້ໄທແມ່ນບໍ່? ເຈົ້າ. ປ ອັນນີ້ນີ້ໄປກ່ຽວ ໂດຍ ໂອ້ ຄືຫຼໍ່ແທ້ຫວາ ອ່ານເດ້ ໂອ້ຍ ເວົ້າເປັນຕາລ້ຽງເບຍແທ້. ໄປກ່ຽວເຂົ້າຮັບຈ້າງບໍ່ ຫຼືວ່າຈັ່ງໃດ? ກ່ຽວເຂົ້າຮັບຈ້າງ. ມື້ເທົ່າໃດລະຢູ່ພີ້? ວັນລະ 200,000. ປ້າ ເປັນຕາໄປແທ້ ໄປ ແຕ່ເຮົາກໍຕົກລົດແລ້ວ ແຕ່ເຮົາຕົກລົດແລ້ວ ແຕ່ເຮົາກໍຊິໄປຫາຮັບຈ້າງໃນເພິ່ນເບິດ ເພິ່ນພໍແລ້ວບໍ່ຄົນຫາ? ບໍ່ພໍເນາະ ຍັງຮັບຢູ່ເນາະ. ຄັນຮັບຢູ່ ທີມງານບ່າວຕຽງຄຳນາກາຍນີ້ ຊິໄປຮັບຈ້າງ ພໍໄດ້ຄ່ານ້ຳມັນລົດເມືອນີ້ເດີ ສີ່ຄົນກໍ 800,000. ໂອ້ ພໍດີ ພໍດີ ພໍດີຮອດນາກາຍທັບເລີຍ. ໂດຍ ໂອ້ ເບິ່ງຢູ່ ໂອ້ ຂອບໃຈຫຼາຍໆ ຂອບໃຈຫຼາຍໆ. ນີ້ອີ່ແມ່ນີ້ ປ້າ ມີແຕ່ຜູ້ສາວເດ້ພີ່ນ້ອງ ມີແຕ່ສາວຜູ້ໄທເດ້ນີ້ໄດ໋ ສາວຜູ້ໄທບ້ານທ່າໂພ. ເອົາ ເນາະ ເນາະ ເຫັນແຕ່ໃນໂທລະສັບເນາະ. ເອົາ ດຽວໄປເບິ່ງຜູ້ບ່າວນຳບັດນີ້. ອັນນີ້ຜູ້ສາວພີ່ນ້ອງ ໄປກ່ຽວເຂົ້າ ຕຽມໄປກ່ຽວເຂົ້າ ຕຽມໄປກ່ຽວເຂົ້າໄດ໋ນີ້. ເອົາ ພີ່ ທາງພີ່ ສະບາຍດີເດີ ສະບາຍດີພໍ່ ສະບາຍດີເດີ. ໂອ້ ຈະຄ້າຍໆຄືສະພາກາເຟ. ໂອ້ ບໍ່ ສະບາຍດີ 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 ສະບາຍດີ. ປາດໂທ້ເນາະ ດີໃຈໄດ້ມາເຈີທາງການນຳບ້ານນຳອີກມື້ນີ້. ອັນນີ້ຈອກອັນເລີອັນນີ້? ຮະ? ຈອກໄປສັງ ກໍຄືເອົາມາຕັ້ງຊຸມລຸບຊຸມລອມຢູ່ໃນນີ້? ຈອກກິນກາແຟ. ອໍ ບ້ານເຮົາມີຈັກຫຼັງຄາເຮືອນເກາະ? 700 ປາຍ. 700 ປາຍ 700 ປາຍນີ້ ມີຈັກຊົນເຜົ່າຢູ່ບ້ານເຮົາ? ກໍມີຊົນເຜົ່າດຽວ ຊົນເຜົ່າຜູ້ໄທ. ໂອ້ ຜູ້ໄທລ້ວນເລີຍເນາະ. ຜູ້ໄທລ້ວນເລີຍ ນອກຈາກວ່າເຄີຍສູ່ມານະເປັນລາວ. ໄປໃສລະທີມງານເຮົາມື້ກີ້ນີ້ ບໍ່ເອົາເປັນເຄີຍສູ່ແດ່ບໍ່? ໂອ້ຍ ເອົາໝົດແລ້ວ. ເຄີຍສູ່ນີ້ໝາຍເຖິງຫຍັງນີ້ພໍ່? ເຄີຍສູ່ໝາຍຄວາມວ່າ ອັນເຄີຍບ້ານອື່ນມາເອົາເມຍບ້ານເຮົາ. ມາສູ່ຢູ່ພີ້ ມາເຂົ້າຮີດເຂົ້າຄອງຢູ່ພີ້ເນາະ. ແມ່ນ. ບໍ່ມີເງິນກໍສູ້ໄດ້ບໍ່? ໄດ້. ໂອ້ຍ ກໍບໍ່ໄດ້ແລ້ວເນາະ ກໍເຮັດຕາມຮີດຕາມຄອງ. ບໍ່ຫຼາຍ ບໍ່ຫຼາຍກໍພໍອັນນ່າ ຊື້ໝູລ້ຽງໃນບ້ານກໍຍັງໄຄເນາະ. ໂອ້ ຄືຄ່າດອງເຮົາແພງໄດ໋ ຮີດອັນນັ້ນໄດ໋ ຮີດເມືອງວັງໄດ໋. ໂອ້ ຮີດເມືອງວັງ ຮີດເມືອງວັງນີ້ເປັນຮີດແນວໃດພໍ່? ວ້າຍ ຮີດເມືອງວັງກະນອກມາຫານາມາສູ່ກະມີງົວສອງໂຕແຫຼ້ວ. ໂອ້ ງົວສອງໂຕ. ມີງົວເປັນ ງົວຕາຍ. ອໍ ງົວເປັນນີ້ຄືເອົາມາລ້ຽງ? ງົວເປັນກະຢູ່ໃນໃບນ້ຳຕານສານກົມ. ໂອ້ ງົວຕາຍກະຖືວ່າເອົາມາຂ້າໃນມື້ແຕ່ງງານ. ຄຳອີກ. ຄຳອີກ. ຄຳ. ຄຳຫຼາຍປານໃດນີ້? ບໍ່ຫຼາຍດອກ ປະມານ 4-5 ບາດນີ້ແຫຼະ. ອໍ ຄຳ ຕອນນີ້ຄຳລາຄາ ໂອ້ຍ ລາຄາລົງ. ລາຄາຄຳດຽວນີ້ມັນລົງໃດ໋. ລົງເນາະ. ເວົ້າ ຄຳລົງເນາະ. ເງິນຕາຕ່າງປະເທດກະຕົກຢູ່ 6-7 ໝື່ນແຫຼະ ຕໍ່ບາດກະໄດ້. ໂອ້ໂຫ ມີຫຍັງອີກບັດນີ້ພໍ່? ນອກຈາກຄຳກັບງົວລະ? ງົວກໍງົວເປັນງົວຕາຍເດ້. ງົວເປັນງົວຕາຍກະແມ່ນຫຍັງ ກະເງິນຮີດ ເງິນຮີດຄືເງິນໄຂຄວາມປາກຫັ້ນແຫຼະ. ເງິນໄຂຄວາມປາກ. 4 ລ້ານ 4 ລ້ານກີບ ບໍ່ແມ່ນ 4 ລ້ານບາດໃດ໋. ຖືວ່າເຂົ້າບ້ານເນາະ. 4 ລ້ານກີບ ນອກມາຫານາມາສູ່. ເບິດແລ້ວບໍ່? ກະມີຫຼາຍໆອັນແດ່ຢູ່ນັ້ນແຫຼະ ແຕ່ວ່າໂຕໃຫຍ່ໆເນາະ. ເອົາ ເວົ້າໂຕໃຫຍ່ໆ. ເອົ້າ ຜູ້ໃດຢາກເປັນເຂີຍ ເຂີຍຜູ້ໄທ ບ້ານທ່າໂພ ຕາມນັ້ນເດີ. ຕາມນັ້ນ. ເອົາ 736 ຫຼັງຄາ. ປະຊາກອນເທົ່າໃດນີ້? 3018. ໂອ້ ແມ່ຍິງເນາະ ອັນ 1400 3018. ໂອ້ ຜູ້ສາວຫຼາຍຢູ່ຊະເນາະ ຜູ້ສາວເປັນພັນພຸ້ນນະ. ພັນກວ່າໄດ໋ 1463. ເອົາ ຜູ້ສາວຫຼາຍຢູ່ເດີ ຢູ່ນີ້ເດີ ຄຳ 4 ບາດພີ່ນ້ອງ ຕຽມຄ່າດອງ. ອັນນີ້ເວົ້າໂດຍລວມ. ເຂົາເວົ້າຖືກກັນ ບໍ່ເອົາຈັກບາດກໍໄດ້. ນັ້ນ ຄັນເວົ້າຖືກກັນ ຂໍພຽງແຕ່ຫອບຄວາມຮັກແທ້ມາ. ໂດຍ. ຢູ່ທີ່ບ້ານທ່າໂພພີ່ນ້ອງເອີຍ ກະຖືສາສະໜາພຸດເນາະ ບ້ານເຮົາ. ອາຊີບຫຼັກໆກໍແມ່ນຊາວນາ ເຮັດນາ ຊາວນາພີ່ນ້ອງ. ເອົາລູກເຂີຍເດີ ໄຖນາເປັນພ້ອມໄດ໋. ເຮັດນາເກັ່ງໄດ໋ ຈັ່ງໄດ້ໄດ໋ ເຮັດນາເກັ່ງອີກໄດ໋. ເຂົ້າກະບໍ່ໄດ້ຫຼາຍ ຜູ້ໜ້ອຍສຸດກະປະມານ 200 ກະສອບ. ປາດໂທ້ ຄັນນ້ອຍນີ້ເຫຼືອກິນແລ້ວ. ຜູ້ຫຼາຍສຸດກະບໍ່ວ່າແລ້ວ ຮອດ 600 700. ເຫຼືອຂາຍຈັ່ງກິນບໍ່ຢູ່ບ້ານນີ້? ເຫຼືອຂາຍລະກິນ ເຫຼືອຂາຍ ເຫຼືອກິນລະຂາຍ. ເອົາ ຂອບໃຈທາງນາຍບ້ານເນາະ ການຈັດຕັ້ງບ້ານເຮົາ. ໂດຍ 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 ຂອບໃຈ ມື້ນີ້ໄດ້ຮ່ວມລາຍການນຳກັນເນາະ ມື້ນີ້ເນາະ. ເຈົ້າ ເຈົ້າ. ເອົາ ຂອບໃຈຫຼາຍໆ ສຳລັບຂໍ້ມູນດີໆ ທີ່ມີ ມາໃຫ້ FC ແລ້ວກະຂໍຝາກພີ່ນ້ອງທ່າໂພເນາະ ເມືອງໄຊພູທອງ ກະເຂົ້າກົດຕິດຕາມແດ່ເດີ ບໍ່ຊັ້ນຜູ້ໃຫຍ່ບ້ານເພິ່ນບໍ່ປະກາດຂ່າວໃຫ້ຮູ້ເດ້. ໂອ້ ເຈົ້າສູບ ນີ້ ໂອ້ ເພິ່ນໄດ້ຫ້ອງການໃໝ່ແລ້ວໄດ໋ ຫ້ອງການບ້ານເພິ່ນ ຄັກແລ້ວພີ່ນ້ອງເອີຍ ໄດ້ຫ້ອງການງາມແລ້ວ. ເດືອນໃດຂຶ້ນນີ້? ເດືອນ 12 ເດືອນ 12 ໂອ້ ເອົາມາປະທະກັນໂລດ ທັງແກ້ວໂຊກໄຊ ເທບພອນໄຊ ເອົາມາເລີຍ. ຈັກໃຜຊິຟັງໃຜລະ ຄັນເດີນສ່ຳນີ້. ໂອ້ ຄັກໆ ເປັນໝູ່ບ້ານທີ່ມັກມ່ວນທີ່ສຸດລະເນາະ ແລ້ວກະເປັນບ້ານທີ່ພັດທະນາພີ່ນ້ອງ ຖືວ່າເປັນບ້ານແບບຢ່າງໄດ້ເລີຍ ໃນການພັດທະນາໝູ່ບ້ານເນາະ ບໍ່ວ່າຈະເປັນຖະໜົນຫົນທາງອີ່ຫຍັງຕ່າງໆນີ້. ສ່ວນໃຫຍ່ອັນທາງແບບຊີ້ນີ້ ໄດ້ງົບປະມານບໍ່ ຫຼືວ່າເຮົາລະດົມກັນ? ບໍ່ ບໍ່ ມີແຕ່ ລະດົມບໍ່? ລະດົມເງິນພັດທະນາແຕ່ລະປີ. ອໍ ເງິນພັດທະນາບ້ານ. ກະທີ່ວ່າລະກະລະດົມກັນແຕ່ລະເຮືອນ ແຕ່ລະປີ ແຕ່ລະປີນັ້ນແຫຼະ. ຖືວ່າຊາວບ້ານນີ້ມີຈິດໃຈອັນໜຶ່ງອັນດຽວສົມຄວນເດ້ ຈັ່ງໄດ້ສ່ຳນີ້ໄດ໋ພີ່ນ້ອງເອີຍ. ເພາະວ່າຖ້າ ໜຶ່ງ ການຈັດຕັ້ງບໍ່ເຂັ້ມແຂງ, ສອງ ລູກບ້ານບໍ່ສາມັກຄີກັນ ເຮັດບໍ່ໄດ້ແບບຊີ້ນະ. ເຮົາເຫັນຫຼາຍໆບ້ານທີ່ເຂົາເຈົ້າເຮັດເນາະ ຢູ່ແຖວທ່າແຂກຄືກັນພີ່ນ້ອງ ເຂົາເຈົ້າກໍລະດົມກັນປີລະ ບາງເທື່ອກໍປີໜຶ່ງເຮືອນໜຶ່ງ 500,000 ກີບ ຫຼືວ່າປີລະ 1,000 ບາດ ແບບຊີ້ນະ. ໄດ້ທຶນຕົວນັ້ນແລ້ວກໍພ້ອມພາກັນເຮັດ. ຊາວບ້ານເຮັດເອງເລີຍບໍ່ ຫຼືວ່າຈັ່ງໃດ? ກໍບ້ານເຮົານີ້ແຫຼະ. ໂອ້ ເອົາເປັນຈຸເປັນໜ່ວຍລົງມາເຮັດນະ ມື້ໜຶ່ງສອງໜ່ວຍ. ສອງໜ່ວຍ ຄືວ່າ ເອົາເກັບລະດົມກັນກະ ຜູ້ມີລົດເນາະ ຜູ້ມີລົດ ເຮົາກະເອົາຄັນລະ 1,000 ມີລົດໃຫຍ່ຫັ້ນນະ. ແຕ່ວ່າມີສີ່ຫ້າຄັນກໍຕາມ ເຮົາເອົາແຕ່ 2,000 ລົດໃຫຍ່ນັ້ນ. ຖືວ່າຜູ້ໃຜມີລົດໃຫຍ່ສອງຄັນກໍ 2,000 ເປັນຜູ້ປະກອບສ່ວນຫຼັກ. ແມ່ນ ສະເພາະເຮືອນ ເຮືອນນີ້ເຂົາເອົາຜູ້ໜຶ່ງ ຜູ້ບໍ່ມີລົດນະນະ ເອົາ 200,000. ໂອ້ ປີໜຶ່ງຫັ້ນນະ? ປີໜຶ່ງຕໍ່ປີ. ໂອ້ຍ ມັນກໍພໍໃຫ້ລະພີ່ນ້ອງເອີຍ ຢາກມີຜູ້ນຳແບບຊີ້ລະ ຜູ້ນຳໝູ່ບ້ານທີ່ວ່າມີຫົວຄິດຢາກສ້າງຢາກສານີ້ ຖືວ່າສຸດຍອດລະ. ຖ້າວ່າ ຖ້າບໍ່ມີຄວາມຢາກນະ ທຸກສິ່ງທຸກຢ່າງນີ້ບໍ່ເກີດຂຶ້ນມາ. ແມ່ນ ບໍ່ມີການພັດທະນາ. ຖ້າວ່າມີຄົນທີ່ວ່າຢາກພັດທະນາແລ້ວນີ້ ເຊື່ອວ່າຄົນທີ່ຂັດຫັ້ນຈຳນວນນ້ອຍໆ ນ້ອຍໆ ແຕ່ກໍຂັດໝູ່ບໍ່ໄດ້ດອກ. ໃນນີ້ເວົ້າສະເພາະບາງພື້ນທີ່ເນາະ. ແມ່ນ ແຕ່ບາງພື້ນທີ່ນີ້ບໍ່ມີໃຜດອກທີ່ວ່າບໍ່ຢາກເຫັນຄວາມສະບາຍ ເສຍເງິນກໍຍອມແຫຼະ ຂໍພຽງແຕ່ໄດ້ຄວາມສະບາຍ. ແຕ່ກ່ອນນີ້ເປັນທາງດິນແດງແມ່ນບໍ່? ທາງດິນແດງແຫຼະແຕ່ເກົ່າ. ເຮົາເລີ່ມເທ ເຮົາເຮັດສ່ຳນີ້ນີ້ມາຈັກປີລະ? ໂອ້ຍ ຫຼາຍປີແລ້ວເດ້. ສຳເລັດມານີ້ ຫຼາຍປີແລ້ວ. ເຮັດຄູ່ປີຄູ່ປີ. ອໍ ປີເລັກປີນ້ອຍ ປີ ປີຕາມເງິນເຮົາທີ່ ຕາມງົບມີເນາະ. ເຮົາລະດົມໄດ້ນັ້ນແຫຼະ. ຫຼັງຈາກໃນບ້ານເຮົານີ້ຖືວ່າຈັກເບິດແລ້ວ ເປັນທາງເບຕົງຈົນເບິດໃນບ້ານເຮົານີ້. ພໍດີເຮົາອອກນອກ ບັດນີ້ບ້ານດົນໝີເຂົາເອີ້ນນະນະ. ກໍຄຸ້ມ ເປັນຄຸ້ມໜຶ່ງຂອງບ້ານນີ້. ເປັນຄຸ້ມໜຶ່ງ ແຕ່ວ່າບ້ານຂະຫຍາຍອອກໃໝ່ບ່ອນທາງລົດ ແຖວປ້ຳນ້ຳມັນເຄືອວັນມີໄຊແຖວນັ້ນແຫຼະ. ໂດຍ ໂດຍ ເຮົາກໍເຮັດທາງເບຕົງເຂົ້າ ເຮັດຄູ່ປີຄູ່ປີ ຄັນຊິເວົ້າແລ້ວກໍໄດ້ ເຮັດຄູ່ປີເນາະ ປີລະເທື່ອ ປີລະເທື່ອ. ເອົາ ກໍກ່ອນເຮົາຊິເຮັດໄດ້ກໍ ໜຶ່ງມາຄວາມສາມັກຄີນັ້ນແຫຼະ ສອງມາກໍປະຊາຊົນເຫັນຄວາມສະດວກ. ແມ່ນ ການໄປການມາເຫັນຄວາມສະດວກ ຄືວ່າເຮົາເກັບເງິນເກັບຄຳໄປແລ້ວກໍ ບໍ່ມີຜູ້ຂັດວ່າຊັ້ນຊະເນາະ. ເຮັດດ້ວຍຄວາມຈິງໃຈອີ່ຫຼີ. ແມ່ນ ຢາກໄດ້ອີ່ຫຼີ ຢາກໄດ້ໃສ່ບ້ານໃສ່ເມືອງ. ເວົ້າກໍຂົນລຸກເດ້ ແທ້ກໍເມືອງໜາວແຕກ. ມັນແບບ ເຮົາຢາກເຫັນທຸກບ້ານເປັນແບບຊີ້ຫັ້ນນະ. ຢາກເຫັນຊາວບ້ານ ຢາກເຫັນອີ່ຫຍັງ ໃຫ້ເພິ່ນກະຕືລືລົ້ນ ຢາກພັດທະນາເຈົ້າຂອງຫັ້ນນະເນາະ. ຄືເຮົາກໍຕ້ອງເລີ່ມພັດທະນາຄອບຄົວເຮົານີ້ແຫຼະ. ແມ່ນໆ ເປັນຫຼັກ. ຄືອັນນີ້ຄືບ້ານເຮົາ ຄືໃນບ້ານເພິ່ນກະເຫັນວ່າອັນນີ້ຄືຄອບຄົວເພິ່ນ ເພິ່ນມີໄອເດຍ ເພິ່ນມີແນວຄິດວ່າຢາກໃຫ້ບ້ານເຮົາເປັນແບບຊີ້ ແລ້ວລູກບ້ານກະຊຸກຍູ້ສົ່ງເສີມ ສາມັກຄີກັນກະ ມັນກະໄດ້ເນາະ ບໍ່ເກີນຄວາມສາມັກຄີເນາະ. ແມ່ນໆ ທຸກສິ່ງທຸກຢ່າງ ຫາກບໍ່ມີໃຜຂັດເດ້ ປະຊາຊົນນະ. ໂອ້ຍ ຄັນວ່າພັດທະນາບໍ່ມີໃຜຂັດ. ສາທຸແລ້ວ. ເວົ້າຄວາມຈິງເລີຍ ເຂົາພ້ອມ. ເພາະມັນເຫັນອີ່ຫຼີເດ້ພີ່ນ້ອງ ມັນເຫັນອີ່ຫຼີ ຄືທຸກຄົນມັນຢາກເຮັດຢາກສ້າງ. ຮ່ວມແຮງຮ່ວມໃຈກັນ. ເອົາ ຈັ່ງໃດກໍຝາກບ້ານທ່າໂພເນາະ ເປັນບ້ານແບບຢ່າງໃຫ້ທຸກໆໝູ່ບ້ານທີ່ມີໄອເດຍ ຖ້າວ່າຢາກຮູ້ໄອເດຍວ່າເພິ່ນມີການວາງແຜນຈັ່ງໃດ ກໍສາມາດມາຕິດຕໍ່ມາຫາເພິ່ນໂລດ ສອບຖາມເພິ່ນໂລດ. ບ້ານທ່າໂພວ່າ ເຂົາເຈົ້າເຮັດແນວໃດ ຈັ່ງມີການພັດທະນາແບບນີ້ ມີການວາງແຜນກັນຈັ່ງໃດ ຂັ້ນຕອນໃດໆກໍພ້ອມເນາະ. ເຈົ້າ ເຈົ້າ ຍິນດີ ຍິນດີໃຫ້ຄຳແນະນຳຕື່ມພີ່ນ້ອງ ເປັນບ້ານແບບຢ່າງ. ເອົາ ຂອບໃຈຫຼາຍໆເດີນາຍບ້ານເດີ. ເຈົ້າ ເຈົ້າ ຂອບໃຈຫຼາຍໆ. ໂດຍ ໂດຍ ໂດຍ. ໂອ້ ພີ່ນ້ອງ ເບິ່ງຊົງເຮືອນນີ້ ຖືວ່າເຍາະ ຖືວ່າລ້ຳກວ່າໝູ່ໃນຍຸກນັ້ນເລີຍແລ້ວນີ້. ເບິ່ງແບບເຮືອນເພິ່ນນີ້ ຖືວ່າເປັນການອອກແບບທີ່ລ້ຳກວ່າໝູ່ໃນຍຸກນັ້ນເລີຍ. ໂອ້ ເບິ່ງຈຸດເສັ້ນທາງເພິ່ນພັດທະນາກັນ ບໍ່ແມ່ນທຳມະດາ ບໍ່ແມ່ນທຳມະດາພີ່ນ້ອງ ເສັ້ນທາງເພິ່ນ. ໄອເດຍ ໂຕນີ້ມີຈັກແຍກ? ໜຶ່ງ ສອງ ສາມ ສີ່ແຍກ ສີ່ແຍກແບບເລກຄູນເລີຍ. ຖືວ່າບ້ານນີ້ເປັນບ້ານທີ່ພັດທະນາຫຼາຍອີ່ຫຼີ ແລ້ວກໍເປັນບ້ານແບບຢ່າງໃຫ້ຄົນອື່ນໄດ້ເນາະ. ຄືຕາມທີ່ບ່າວຕຽງຄຳໄດ້ສອບຖາມການຈັດຕັ້ງບ້ານ, ນາຍບ້ານ, ຄະນະບ້ານເນາະ ກະກ່ອນຊິໄດ້ເສັ້ນທາງແບບຊີ້ນີ້ ກະອັນດັບແລກເລີຍພີ່ນ້ອງ ກະຂຶ້ນກັບຜູ້ນຳຊຸມຊົນທີ່ເຂັ້ມແຂງ ແລ້ວກະມີຄວາມທີ່ຢາກພັດທະນາ ແລ້ວລູກບ້ານກະມີຄວາມສາມັກຄີກັນສູງ ເປັນຈິດໜຶ່ງໃຈດຽວກັນ ຈຶ່ງສາມາດເຮັດໄດ້ແບບຊີ້ນີ້ນະ. ຕາມທີ່ເພິ່ນເລົ່າໃຫ້ຟັງນີ້ ບ້ານນີ້ນີ້ເປັນບ້ານທີ່ມີຊົນເຜົ່າດຽວ ນັ້ນກໍຄືຊົນເຜົ່າຜູ້ໄທເນາະ. ຖ້າເປັນຊົນເຜົ່າອື່ນກໍມີແຕ່ບັນດາໃພ້ເຂີຍທີ່ມາຢູ່ນຳເທົ່ານັ້ນເນາະ ເຊິ່ງມັນກໍເປັນການງ່າຍໃຫ້ກັບການຊີ້ນຳນຳພາຂອງການຈັດຕັ້ງບ້ານເພິ່ນ ເຮັດໃຫ້ອັນນະ ການພັດທະນາບ້ານ ຄືເວົ້າຫຍັງກະເປັນອັນໜຶ່ງອັນດຽວກັນ. ຫຼັກໆເລີຍ ເພິ່ນຈະເກັບເງິນກັນເນາະ ຕາມທີ່ນາຍບ້ານເພິ່ນໄດ້ເວົ້າໃຫ້ພວກເຮົາຟັງລະ. ໂຮງຮຽນ ອໍ ໂຮງຮຽນ ແບບໂຮງຮຽນນັ້ນກໍເປັນບ້ານເດີມນະ ເປັນບ້ານເດີມ ໂຮງຮຽນ ໂຮງຮຽນປະຖົມ ພັດທະນາຫຼາຍອີ່ຫຼີ. ເບິ່ງເສັ້ນທາງເພິ່ນຄັກຂະໜາດ. ໂອເຄ ໂອ້ຍ ເອົາ ຕອນນີ້ນີ້ມາຢູ່ໃນດົງນາງຟ້າ. ໂອ້ຍ ນີ້ບ່າວຕຽງຄຳມາຢູ່ໃນດົງນາງຟ້າເນາະ. ຈັ່ງໃດກະພີ່ນ້ອງຊາວບ້ານທ່າໂພໜ້າຮັກອີ່ຫຼີ ໜ້າຮັກ ສາວຜູ້ໄທໜ້າຮັກ ໜ້າຮັກຫຼາຍ. ໄປຫຼາຍບ້ານຫຼາຍບ່ອນກະໜ້າຮັກໄປຄົນລະແບບ ແຕ່ວ່າມາບ້ານນີ້ພິເສດຄືເພິ່ນບໍ່ຂີ້ຄຸຍ ນັ່ງຄຸຍ ບໍ່ໄດ້ຂີ້ຄຸຍດອກ ນັ່ງຄຸຍ ນັ່ງເວົ້າ ນັ່ງຈາ ນັ່ງ ມີແຕ່ຄວາມມ່ວນຄວາມຊື່ນເນາະ ຢືນຄຸຍເອີ້ນ ແຊວຊະ ນິໄສແບບ ອັດທະຍາໄສດີ. ໂອ້ຍ ຍັງມີຢູ່ ມີ ຢູ່ ຢືນຄຸຍບໍ່ໄດ້. ໂອ້ຍ ມ່ວນຫຼາຍ ມ່ວນຫຼາຍ ມາບ້ານນີ້. ເຂົາໃຫ້ນັ່ງຄຸຍໄດ້ບັດນີ້ໄດ໋. ພີ່ນ້ອງ ຄັນຊ້ຳເຮົາມາຊ່ຳນີ້ນີ້ ກໍຍັງຄຶກຄື້ນຊ່ຳນີ້ແລ້ວ ຖ້າເຮົາມາມື້ບຸນບັ້ງໄຟ ມັນຊິບໍ່ກວ່ານີ້. ເມົາ ເມົາບໍ່? ເມົາ ເມົາແລ້ວ ມາຕັ້ງແຕ່ຫົວບ້ານຈົນຮອດທ້າຍບ້ານ. ສ່ວນຫຼາຍຄົນ ອັນນີ້ ສ່ວນຫຼາຍຄົນມາຫຼິ້ນບຸນບ້ານເຮົານີ້ ມາທຸກບ່ອນເລີຍແມ່ນບໍ່? ມາທຸກສາລະທິດເລີຍ ທາງຝັ່ງໄທກໍມາແມ່ນບໍ່? ມາ ມາທຸກສາລະທິດ. ຖືວ່າເປັນບຸນໃຫຍ່ເນາະ ບຸນໃຫຍ່ ເດືອນ 6 ເລີຍ ບຸນເດືອນ 6 ເດືອນ 6 ເດືອນ 6 ບ້ານທ່າໂພ. ຖືວ່າທ່າໂພນີ້ ກໍຄືເຫັນ ຄືເຄີຍເຫັນຄລິບອັນເຂົາເຈົ້າເອົາລົງນີ້ ບຸນບັ້ງໄຟບ້ານທ່າໂພນີ້ ຄືເຄີຍເຫັນ ແຂກລະວ່າເຄີຍເນາະ. ເອີ ບ່າວແຂກ ແມ່ນ ບ່າວແຂກ ບ່າວແຂກ ບ່າວແຂກມາ ບ່າວແຂກມາ. ເອີ ເຫັນ ໄດ້ເບິ່ງແຕ່ຄລິບນຳບ່າວແຂກໄດ໋. ຕ້ອງໄດ້ ຈະມາກໍຈັກຈະເອົາກໍຄລິບ ຈະມາເບິ່ງບັ້ງໄຟກໍໄດ້. ຂ້ອຍຊິຫາຖ່າຍແຕ່ສາວຜູ້ໄທນີ້ແຫຼ້ວ ຂ້ອຍຢາກເຫັນບັ້ງໄຟ. ໂອ້ຍ ໝານເນາະເຈົ້າເນາະ ໝານເນາະ. ໄດ້ເຫັນແຕ່ສາວຜູ້ໄທແລ້ວ ສອງບ່າວຕຽງ. ເອົາເຂົ້າແມ່ເຮີ້ຍ. ມາເຂົ້າ ເອົາແນ່ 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 ກໍງາມກັນແລ້ວນີ້ຫາ. ຄັກຫຼາຍ ຄັກຫຼາຍ. ເອົາ ຈັ່ງໃດກໍ ງາມ ຝາກບຸນ ຝາກໜ່ອຍເດີພີ່ນ້ອງ ບ້ານທ່າໂພ ເມືອງໄຊພູທອງເນາະ ກະສະຖານທີ່ສຳຄັນຂອງເມືອງໄຊພູທອງກໍຄືພະທາດໂພນເນາະ. ພະທາດໂພນເປັນພະທາດທີ່ສັກສິດ ແລ້ວກໍເປັນພະທາດທີ່ເອີ້ນວ່າຄົນທຸກສາລະທິດແຫຼະ ທີ່ມາເນາະ. ແລ້ວກໍມີອີ່ຫຍັງອີກ ເຮືອນຫີນເນາະ ໃຜກໍຢາກເຂົ້າກ້ອງ ວັດພູ ເຮືອນຫີນ ເຮືອນຫີນ ມີເຮືອນຫີນ ແລ້ວກໍຢູ່ໃນໝູ່ບ້ານນີ້ກໍຊິມີວັດປ່າ ວັດປ່ານີ້ຢາກໄປຢູ່ ເພິ່ນເວົ້າວ່າມີຕົ້ນໄມ້ດູ່ ຕົ້ນໄມ້ອີ່ຫຍັງເນາະ ເປັນປ່າສະຫງວນ ເປັນປ່າສະຫງວນ. ມັນທີ່ແປກມັນກໍຄືຢູ່ແປະແຄມຂອງນະ. ເອົາ ຂອບໃຈຫຼາຍໆເດີທຸກຄົນເດີ. ຢ່າລືມທາງກັບບ້ານແລ້ວບັດນີ້ເຮົາ ໄປ ຢ່າລືມທາງກັບບ້ານແລ້ວ ບ່າວຕຽງຄຳນີ້ໄດ໋. ໄປ ໄປ ໄປ. ໂອ້ຍ ເມືອລະເຮັດໃດເນາະບັດນີ້ເນາະ ຄິດຮອດສາວຜູ້ໄທບ້ານທ່າໂພແລ້ວເນາະບັດນີ້. ມາໃໝ່ ມາໃໝ່ ມາໃໝ່. ຢ້ານໄດ້ມາອີກແທ້ໆແຫຼະ. ມາແທ້ໆແຫຼະ. ໃຫຍ່ມາເດີ. ໂອເຄ. ມັນພໍດີ ມັນພໍດີແບບ ໃຈມັນຫຼົ່ນຢູ່ນີ້ເຄິ່ງໜຶ່ງແລ້ວຫັ້ນນະ. ໂອ້ ອັນຫຍັງກໍບອກເພິ່ນແດ່ ສີ່ແຍກຫຍັງກໍ ສີ່ແຍກຊອຍຈະເລີນຊັບ. ສີ່ແຍກຊອຍຈະເລີນຊັບ. ແມ່ນ ບຸນໃຫຍ່ລະມາແລ້ວເດີ ມາແວະກິນເລີຍ. ໂດຍ ໂດຍ ໂດຍ. ອັນນີ້ ນີ້ ນີ້ ສີ່ແຍກຊອຍຈະເລີນຊັບ. ຊອຍຈະເລີນຊັບ. ວ້າວ ຢູ່ໃກ້ບ່າວຕຽງຄຳກໍໄດ້. ເອົາຄົນເຮົາແດ່. ໂອ້ ກາຍມາແລ້ວນີ້. ດຽວ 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 ແມ່ນຫຍັງຄືໃຊ້ເວົ້າຕອນໄປນຳກັນວ່າໂສດ ເປັນຄົນມີລູກແລ້ວບາດ. ບໍ່ໄດ້ເນາະ ແລ້ວນີ້ ໂສດບາງເທື່ອ ບາງເທື່ອໂສດ ບາງເທື່ອບໍ່ໂສດ ໂສດເປັນວ່າງ ເປັນວ່າງ. ໂອ້ ໄປຮຽນບໍ່ລະ? ສະບາຍດີນະແມ່ເອີຍ. ສະບາຍດີ ສະບາຍດີ. ຕ້ອງຈັກເສ ເອົາ ພີ່ນ້ອງ ໄປ ດຽວຈັ່ງໃດ ດຽວເຮົາກັບພຸ້ນກ່ອນ ບາດນີ້ເດີ. ເອົາ ໂອເຄ ໄປກ່ອນເດີ ບາຍບາຍແດ່. ໂອ້ຍ ມີສາວຜູ້ໄທ ມີແຕ່ຄົນໜ້າຮັກ ໜ້າຮັກເລີຍ.